ເອົ້າ ສະບາຍດີ ສະຫວັດດີເພື່ອນທຸກຄົນ. ມື້ນີ້ຊິພາໄປເບິ່ງຄອກໝູຢູ່ໜອງປາ. ພ້ອມແລ້ວ ເຮົາໄປເບິ່ງກັນເລີຍ. ມື້ນີ້ມາຕາມສັນຍານະ ເມື່ອກ່ອນນີ້ເວົ້າຊິໄປເບິ່ງຄອກໝູ ພັດບັນທຶກ ມັນບໍ່ນັ້ນ ບໍ່ບັນທຶກ ແອັບບ້າບໍຄໍແຕກນັ້ນກໍໄດ້. ວັນນີ້ແກ້ຕົວໃໝ່ເນາະ ວັນນີ້ເນາະ ມາກັບທີມງານເພິ່ນ ມາກັບທີມງານເພິ່ນ ທີມງານປາຊິວເນາະ. ກ່ອນນີ້ພາບໍ່ໄດ້ອັນນັ້ນ ບັນທຶກແລ້ວພັດກ້ອງມັນຫາຍ ແອັບມັນບໍ່ບັນທຶກໃຫ້. ນີ້ລອງເບິ່ງມັນຊິເປັນແນວໃດ ເບິ່ງນຳກັນ. ໜອງປາເນາະ ໜອງປາ ນ້ຳແຫ້ງ ໂອ້ ນ້ຳບໍ່ໄດ້ຖ້ວມ. ຢູ່ກັບທຳມະຊາດພີ່ນ້ອງເອີຍ. ບໍ່ມີຫຍັງ. ຕົ້ນກ້ວຍ ຕົ້ນໄຜ່. ມາຮອດແລ້ວບັດນີ້. ມື້ນີ້ເຮົາມາຮອດຄອກໝູແລ້ວ ເຮົາຊິພາມາເບິ່ງຄອກໝູ ຄອກໝູເຈົ້າ ຄອກໝູຂ້ອຍດອກ ຄອກໝູຂອງນ້ອງສາວເນາະ. ເມື່ອກ່ອນຂ້ອຍໄດ້ຖ່າຍຄລິບໄວ້ວ່າ ຖ່າຍຄລິບໄວ້ ຂ້ອຍອັດໄວ້ ແຕ່ວ່າມັນຫາຍໄປເນາະ ມັນຫາຍໄປ ຂ້ອຍບໍ່ແນ່ໃຈວ່າເປັນນຳແອັບ ເປັນນຳກ້ອງ ແຕ່ທີ່ຕົວນີ້ຂ້ອຍໃຊ້ກ້ອງໂທລະສັບ. ນີ້ມາເລີຍ ເບິ່ງເປັນຈັ່ງໃດ. ອັນນີ້ຄືໝູເນາະ ອັນນີ້ຄືໝູເນາະ ອັນນີ້ເນາະ. ເຮົາລ້ຽງໄດ້ປະມານເດືອນໜຶ່ງຫຼືວ່າ 2 ເດືອນ 2 ເດືອນບໍ່ ຫຼືວ່າເດືອນໜຶ່ງ ອັນນີ້ກໍບໍ່ເຂົ້າໃຈ ບໍ່ແນ່ໃຈເນາະ. ຖ້າຜູ້ໃດສົນໃຈວ່າຢາກລ້ຽງ ຫຼືວ່າຢາກໄດ້ຂໍ້ມູນຕ່າງໆ ມາຕິດຕໍ່ໄດ້ ຕິດຕໍ່ທາງຢູທູບນີ້ກໍໄດ້ ຫຼືເຂົ້າໄປທີມງານປາຊິວ ກໍວ່າເຂົ້າໄປ ມັນຈະມີຢູ່ໃນນັ້ນເນາະ. ເຂົ້າໄປທາງເຟສບຸກ ເສີດຫາທາງເຟສບຸກກໍໄດ້ ຂຽນພາສາລາວກໍໄດ້ເນາະ ປາຊິວ ປາຊິວ. ຄອກໜຶ່ງ 10 ໂຕເນາະ ຄອກໜຶ່ງ 10 ໂຕ. ເຮົາຈະລ້າງ ສີດນ້ຳໃສ່ເນາະ ອະນາໄມຕະຫຼອດເນາະ ອະນາໄມຕະຫຼອດ ອະນາໄມຕະຫຼອດເນາະ. ເພາະວ່າຖ້າຜູ້ໃດບໍ່ມັກກິ່ນເໝັນເນາະ ມັນຈະເໝັນໜ້ອຍໜຶ່ງເນາະ. ພັນ ອາຊີບລ້ຽງໝູພັນແມ່ນອອກງ່າຍໆເນາະ ມັນຈະເໝັນ. ຖ້າຜູ້ໃດບໍ່ມັກເໝັນ ບໍ່ມັກຂິວ ບໍ່ມັກຄາວແຫຼະ ຖືວ່າລ້ຽງບໍ່ໄດ້. ກະມີເທົ່ານີ້ລະ ຈັ່ງໃດກະຝາກຕິດຕາມທີມງານປາຊິວເດີ ກົດໄລກົດແຊເນາະ ກົດຊັບສະໄຄຣບ໌ໃຫ້ແດ່ ກົດຕິດຕາມໃຫ້ແດ່ເນາະ. ສະບາຍດີ ສະຫວັດດີ ບາຍບາຍ. ຈັກນາທີ?